ປູນນະ ເຂົາເອົາມາເຮັດພີສັງລູກ? ເອົ້າ ຢູ່ໃສບາດນີ້? ໃນເຮືອນຫັ້ນແຫຼະ. ເອົ້າ ແມ່ວ່າຢາກຖາມ ມີເງິນຈ່າຍເຂົາຢູ່ບໍ່? ບໍ່ແລ້ວ ບໍ່ໄດ້ຈ່າຍແລ້ວເນາະ ເອົາເງິນມາໃສ? ໄອ້ດາ ມີຢູ່ບໍ່ເງິນຈ່າຍຄ່າປູນ? ໃຜເອົາປູນມາປະໄວ້ໄອ້ດາ? ແມ່ນ 500,000 600,000 ຜູ້ບອກອັນນະ. ເອົ້າ ເນາະ ໄອ້ດາ ຫາເງິນຈ່າຍເດີບາດນີ້ໄອ້ດາ. ຫາໄວ້ໃສບາດນີ້? ຕ້ອງວ່າໃຜເດ້ວ່າ ເຂົາສັ່ງ ໃຜມາປົງປູນໄວ້ຢູ່ເຮືອນເຈົ້າບາດນີ້? ໜຶ່ງ ສອງ ສາມ ສີ່ ຫ້າ ຫົກ ສອງ ເອົ້າ ເຮັດແນວໃດຊິມີເງິນຈ່າຍເຂົາ ເປັນໂທດເຂົາໄດ້ບາດນີ້. ໂອ້ຍ ສອບໜຶ່ງບໍ່ແມ່ນ 60-70 ພຸ້ນບໍ? ແລ້ວ ບໍ່ເຄີຍຊື້ຈັກເທື່ອ ເນາະ ໄອ້ດາ. ມີຢູ່ບໍ່ເງິນຈ່າຍມັນນີ້ອີ່ຫຼະ? ບໍ່ມີ. ອ້າວ ບາດນີ້ເຮັດຈັ່ງໃດເນາະບາດນີ້? ເປັນໂທດເຂົາແລ້ວ ເປັນໂທດເປັນໜີ້ແລ້ວບາດນີ້. ເນາະ ເຂົາເອົາມາໃຫ້ເຮົາບໍ່ລູກ? ຮະ? ບໍ່ຮູ້ ບໍ່ຮູ້ ເບິ່ງນີ້ຢ່າເປັນໂທດນະ ເບິ່ງຊົງນີ້ເນາະ. ບໍ່ມີເງິນຈ່າຍແລ້ວເປັນໂທດເຂົາແລ້ວບາດນີ້. ຄັນນ້າບ່າວໃຫ້ນີ້ຊິເອົາບໍ່? ເອົາບໍ່? ເອົາຊິເຮັດຫຍັງ? ເຮົາບອກປ້າລຸງເບິ່ງດູ. ເອົາໄປເຮັດຫຍັງລູກ? ກໍ່ນີ້. ສະບາຍດີ ສະບາຍດີພໍ່ແມ່ພີ່ນ້ອງສູ່ຄູ່ສູ່ຄົນເດີເນາະ ພີ່ນ້ອງເນາະ ສູ່ໝ່ອງສູ່ບ່ອນ. ພົບພໍ້ກັບຊ່ອງບ່າວພາມີເດີພີ່ນ້ອງເອີຍເນາະ. ມາພົບມາພໍ້ມື້ນີ້ພີ່ນ້ອງ ບ່າວພາມີເຂົ້າມາຫາເຖົ້າຈ່ອຍ ນ້ອງໄອດາຄືເກົ່າເນາະພີ່ນ້ອງເນາະ. ເພາະວ່າບ່າວພາມີໄດ້ຮັບໜ້າທີ່ເປັນສະພານບຸນເນາະ ໃຫ້ທາງແມ່ບົວວັນພີ່ນ້ອງເອີຍ ຢູ່ແຄນາດາພຸ້ນແຫຼະເນາະ ພ້ອມດ້ວຍຫຼານສາວເພິ່ນພີ່ນ້ອງເອີຍ ເພິ່ນໄດ້ຝາກເງິນມາໃຫ້ບ່າວພາມີເປັນສະພານບຸນໃຫ້ແມ່ຕູ້ຈ່ອຍເນາະພີ່ນ້ອງເນາະ. ມື້ນີ້ບ່າວພາມີຊື້ປູນພີ່ນ້ອງເນາະ ມາໃຫ້ແມ່ຕູ້ຈ່ອຍຫົກສອບພີ່ນ້ອງເອີຍ ຫ້າສອບຫົກສອບນີ້ແຫຼະເນາະ. ເພາະວ່າມື້ກ່ອນຫັ້ນບ່າວພາມີມາແຈ້ງຂ່າວດີແມ່ຈ່ອຍ ມີແມ່ບົວວັນເນາະພີ່ນ້ອງເນາະ ເພິ່ນໄດ້ຝາກເງິນມາໃຫ້ບ່າວພາມີອັດທວນເຮືອນເນາະພີ່ນ້ອງເນາະ ທວນເຮືອນໃຫ້ແມ່ຕູ້ຈ່ອຍຫັ້ນແຫຼະ ເພາະວ່າເພື່ອຄວາມປອດໄພກາງຄ່ຳກາງຄືນພີ່ນ້ອງເອີຍ ຍາມແມ່ຈ່ອຍບໍ່ຢູ່ ຖ້າວ່າລາວລັອກປະຕູເນາະພີ່ນ້ອງເນາະ ແລ້ວມີໂຈນມີຫຍັງມາເຂົ້າທາງເທິງທາງຄວນ ບ້ານເຮົາກໍເອີ້ນທາງທວນເນາະພີ່ນ້ອງເນາະ ກະເຄື່ອງຂອງລາວກໍຊິເສຍຫາຍພີ່ນ້ອງເອີຍ. ເພາະວ່າມື້ກ່ອນໆຫັ້ນເນາະ ມີໂຈນມາລັກໄກ່ເພິ່ນເບິດຄອກພີ່ນ້ອງເອີຍ ຍັງບໍ່ເຫຼືອເລີຍເນາະ. ອັນນີ້ແມ່ເພິ່ນເຫັນຄລິບບ່າວພາມີແລ້ວເພິ່ນກໍສົງສານ ເພິ່ນກໍໄດ້ຝາກເງິນມາໃຫ້ທາງບ່າວພາມີເປັນສະພານບຸນໃຫ້ພີ່ນ້ອງເອີຍ. ຈັ່ງໃດກໍຝາກພໍ່ແມ່ພີ່ນ້ອງເປັນກຳລັງໃຈໃຫ້ບ່າວພາມີແດ່ເດີພີ່ນ້ອງເອີຍເນາະ. ຝາກກົດໄລກົດແຊ ແລະກະບໍ່ຂ້າມໂຄສະນາເນາະພີ່ນ້ອງເນາະ ຖືວ່າຊົດຊ່ວຍແມ່ຈ່ອຍເພິ່ນອີກແຮງໜຶ່ງພີ່ນ້ອງເອີຍ. ກໍບໍ່ຄ່ອຍມີໃຜເຂົ້າມາຫາເພິ່ນດອກຊ່ວງນີ້ກໍໄດ້ ເພາະວ່າມີແຕ່ບ່າວພາມີພີ່ນ້ອງເອີຍເນາະ. ມາມື້ນີ້ພີ່ນ້ອງເອີຍ ບໍ່ຮູ້ວ່າລາວຊິຢູ່ເຮືອນຫຼືບໍ່ ບ່າວພາມີເປີດຄລິບຢູ່ພີ້ແຫຼະ ໜ້າເຮືອນແມ່ຕູ້ຈ່ອຍພີ່ນ້ອງເອີຍ. ກ້ອງກໍຊິຢາກສັ່ນໆແດ່ ເພາະວ່າບ່າວພາມີອັບເດດເຄື່ອງໃໝ່ພີ່ນ້ອງເອີຍເນາະ ແລ້ວກະມັນສັ່ນ ແລ້ວກະກ້ອງນະຂີ້ລ້າຍພີ່ນ້ອງເອີຍ. ໂດຍ ປະ ຈັ່ງໃດເຂົ້າໄປຫາແມ່ຈ່ອຍນຳກັນພີ່ນ້ອງເອີຍ. ມາ ເປີດພາບມາເນາະ ນີ້ແຫຼະພີ່ນ້ອງເອີຍ ເຮືອນຊານກໍຍັງງາມຄືເກົ່າເນາະ ເພາະວ່າຊ່ວງຝົນແລະງົວພີ່ນ້ອງເອີຍເນາະ ງົວມັນມັກເຂົ້າມາຢູ່ເຮືອນແມ່ຈ່ອຍ ເຂົ້າໄປໃນພຸ້ນແຫຼະ ທັງງົວທັງແບ້ພີ່ນ້ອງເອີຍ ເຂົ້າໄປນອນໄປຂີ້ໃສ່ເຮືອນຊານລາວ. ເພາະວ່າລູກເພິ່ນກໍບໍ່ຄ່ອຍ ສະຕິບໍ່ຄ່ອຍດີເດີພີ່ນ້ອງເອີຍ ເວົ້າແລ້ວກໍຄົນບໍ່ອັນນັ້ນບໍ່ຮ້ອຍນະພີ່ນ້ອງເນາະ ສະຕິເພິ່ນບໍ່ດີ. ດຽວນີ້ເພິ່ນກໍໜີປະແມ່ເພິ່ນແລ້ວພີ່ນ້ອງເອີຍ. ແຕ່ກີ້ນີ້ຍັງວ່າຢູ່ນຳລູກຊາຍຜູ້ສະຕິບໍ່ດີນີ້ ບັດນີ້ພັດລູກຊາຍໜີປະພີ່ນ້ອງເອີຍ ບັດແມ່ໄອດາເພິ່ນກໍບໍ່ໄດ້ມາ ຕັ້ງແຕ່ເຮືອນຊານແລ້ວເນາະ ກໍລູກກໍບໍ່ໄດ້ມາໃກ້ມາທັດເລີຍພີ່ນ້ອງເອີຍ. ນີ້ບ່າວພາມີຊື້ອັນນີ້ມາໃຫ້ເພິ່ນ ບໍ່ຮູ້ວ່າເພິ່ນເຫັນແລ້ວຫຼືບໍ່ເນາະ. ປູນຫ້າກະສອບ ສາມ ສີ່ ຫ້າ ຫົກກະສອບພີ່ນ້ອງເອີຍເນາະ. ຕັ້ງແຕ່ອັນແມ່ໄດ້ເຮືອນໄດ້ຊານກໍຍັງລູກບໍ່ມາເລີຍພີ່ນ້ອງເອີຍ. ນີ້ແຫຼະເນາະ ອິດບລັອກກໍເຫຼືອພີ່ນ້ອງເອີຍ. ເອົ້າ ອະນາຄົດຂ້າງໜ້າເນາະ ກໍເປັນຂອງນ້ອງໄອດາແຫຼະພີ່ນ້ອງເອີຍ. ລາວກໍຢູ່ກັບແມ່ເຖົ້າລາວ ງົວຫຼາຍໆ ຫົວຮາວເພິ່ນກໍຍັງບໍ່ແລ້ວພີ່ນ້ອງເອີຍ. ຕາມແຮງຜູ້ເຖົ້າຫັ້ນແຫຼະເນາະ ລາວກໍຍັງດີທີ່ວ່າລາວເຮັດຮົ້ວໄດ້ສ່ຳນີ້ພີ່ນ້ອງເອີຍ. ຫາເກັບໄມ້ມາໃສ່ ໂອ້ໂທ້ ຄືໄດ້ຍິນສຽງອຸ້ມອິ້ມອຸ້ມອິ້ມຢູ່ພີ່ນ້ອງເອີຍ. ລົດກະກັ້ງຄັນຮົ່ມໃຫ້ບໍ່ນີ້ເນາະ. ສະບາຍດີເດີອ້າຍດາເດີ. ໂດຍ ເຮັດແນວໃດອັນນີ້? ບໍ່ມີຮົ່ມໄວ້ບໍ? ສະບາຍດີປ້າລຸງໃໝ່ ລຸກ ລຸກຂຶ້ນມາ ລຸກຂຶ້ນມາ. ເອີ ເຮັດຈັ່ງໃດກ່ອນ? ເວົ້າເບິ່ງດູຫາ. ສະບາຍດີ. ໂດຍ ກິນເຂົ້າແລ້ວບໍ່? ອ້າຍຊື້ປາທູມາຝາກອະ. ເຮັດຈັ່ງໃດກ່ອນ? ຂອບໃຈ. ເອີ ໂດຍ ເອົາໄວ້ປົ່ນກິນເດີລູກເດີ. ຈັ່ງແມ່ນຮູ້ຈັກຄວາມພີ່ນ້ອງເອີຍ ແຕ່ມາແຕ່ລະເທື່ອນີ້ບໍ່ເຄີຍເຫັນນອນຢູ່. ກິນໄດ້ເລີຍເນາະ. ສະບາຍດີເດີແມ່ເດີ. ໂດຍ ສະບາຍດີ. ໂດຍ ມັນບົດ ແລະຕັດຜັກຂາຍບໍ່ອັນນີ້ຫະ ຫຼືວ່າຈັ່ງໃດ? ແມ່ວ່າຊິຕັດໄປອັນສົ່ງໃນຮ້ານຕຳບັກຫຸ່ງ. ໂອ້ ເຂົ້າສານເຫັນແລ້ວກໍລົກໄປ. ໂດຍ ເອົາເນາະ ເຮັດໄປພີ່ນ້ອງເອີຍ. ໄປໃສແດ່ແລ້ວແມ່ມື້ນີ້ຫະ? ມາແຕ່ອັນນັ້ນ ພວກໄປຕະຫຼາດ. ມາຕະຫຼາດ. ເອີ ເອົາໜໍ່ໄມ້ໄປຂາຍ. ມັນມາແຕ່ ມາແລ້ວເທື່ອໜຶ່ງນະ ບໍ່ພໍ້ໄດ໋ເຊົ້ານີ້ນະ. ໂອ້ ມາຫວ່າງ 7-8 ໂມງນີ້ບໍ່ພໍ້. ໂອ້ ແມ່ບໍ່ທັນມາຊັ້ນລູກ. ໂອ້ ນັ່ງຂາຍ ນີ້ຕອນບ່າຍແລ້ວພີ່ນ້ອງເອີຍ. ນັ່ງຂາຍໜໍ່ໄມ້ກັບໄດ້ໝາກມ່ວງໄຂ່ໜ້ອຍໜຶ່ງ. ໂດຍ ມັນສັ່ນນະ. ໝາກມ່ວງໄຂ່ນະໄປເກັບເອົາບ່ອນເຮົາພຸ້ນເດີ. ໂດຍ ແຖວເຮືອນເຮົາພຸ້ນແຫຼະ. ໂດຍ ມັນບໍ່ເປັນລາຄາບໍ່ແມ່ ຫຼືວ່າຈັ່ງໃດ? ໂອ້ຍ ໂລລະ 2000 3000 ລູກເອີຍ. ໜັກຊ່ຳເນາະ. ໜັກ ໜັກກໍໜັກເດ້ ມັນເຮັດໄດ້ໄດ໋. ອັນນີ້ນະຊິເກັບໄປຂາຍບໍ່ອີ່ຫຼ້າ? ໂດຍ ເອີ ຂາຍຢູ່ໃສຫະລູກ? ຢູ່ຮ້ານຕຳບັກຫຸ່ງ. ຮ້ານຕຳບັກຫຸ່ງ. ເບິດກະຕ່ານີ້ໄດ້ປະມານເທົ່າໃດອາດາ? ໄດ້ເທົ່າໃດລູກ ຮູ້ບໍ່? ແມ່ ຮູ້ຢູ່ບໍ່? ແມ່ພາໄປຂາຍນະ ຢ່າລືມເດີ. ຮອດບໍ່ 20,000 ແມ່ ຮອດຢູ່ບໍ່? ບໍ່. 10,000 ຕິ? ໄດ້ແຕ່ 10,000. ຂາຍເປັນມັດເນາະ. ແລ້ວພີ່ນ້ອງເອີຍ ມາກໍເຫັນແມ່ເຖົ້າກັບຫຼານງອມໆຢູ່. ເອົາຫຍ້ານ້ຳເພິ່ນອອກກ່ອນ. ເກັບໄປນຳ ເສຍຫຍ້າໄປນຳບໍ? ເອີ ເຮົາກໍເມືອລວກກິນນຳເຈົ້ານີ້ແຫຼະເນາະ. ເອີ ພີ່ນ້ອງ ເປັນໄຂມັນຄືບ່າວພາມີນີ້ ກິນຜັກບົ້ງໄດ້ຢູ່ບໍ່ເນາະ? ບ່າວພາມີເມືອອັນ ເມືອແລ້ວກໍໜຶ້ງກິນ ໜຶ້ງຈ້ຳແຈ່ວເນາະ ນ້ຳພິກ ພີ່ນ້ອງເອີຍ. ບຳລຸງສາຍຕາ. ນ້ຳກໍບໍ່ລົກກໍບໍ່ໄດ້ເດ້. ມື້ນີ້ບໍ່ໄດ້ຊື້ເຂົ້າມາບໍ່ຕູ້? ໄດ້ໂລໜຶ່ງ. ໄດ້ໂລໜຶ່ງ. ໂດຍ ໄດ້ໂລດຽວ ໂອ້ ບໍ່ໄດ້ຫຼາຍ. ໂດຍ ຖ່າຍໃຫ້ແມ່ຢູ່ສະວິດເຊີແລນເບິ່ງນຳພີ່ນ້ອງເອີຍ. ອັນເພິ່ນກໍຕິດຕາມແມ່ຕູ້ຈ້ອຍມາຕະຫຼອດ ແມ່ຮັກຂອງບ່າວພາມີເນາະ. ໂດຍ ເບິ່ງ ຄັນເພິ່ນມາຫານີ້ຊິດີໃຈຢູ່ບໍ່? ເບິ່ງກ້ອງເຮົານີ້ແມ່ ເບິ່ງ ຄັນເພິ່ນມາຫານີ້ຊິດີໃຈຢູ່ບໍ່? ດີໃຈແຫຼະເນາະ ແນວບໍ່ທັນເຄີຍເຫັນເພິ່ນຈັກເທື່ອ. ໂດຍ ດີໃຈແຫຼະເນາະ ຄັນເພິ່ນມາເນາະ. ດີໃຈແຫຼະ ໂດຍ. ເພິ່ນກໍເບິ່ງຕະຫຼອດຢູ່ເພິ່ນວ່າ. ຈັ່ງໃດກໍຝາກໃຫ້ກຳລັງໃຈເພິ່ນແດ່ເດີພີ່ນ້ອງເອີຍ. ແມ່ຈ້ອຍເປັນຄົນຊື່ ເປັນຄົນຊື່ໆ ພີ່ນ້ອງເອີຍ ຫາໄປແຕ່ລະມື້. ມື້ນີ້ໄດ້ເຂົ້າໂລໜຶ່ງ ຈັກພັນໃນໂລໜຶ່ງຫະແມ່? ໂລໜຶ່ງກໍເທົ່າໃດ 14 15 ພັນ. 14 15 ພັນເນາະ. ຕັດຄູ່ມື້ແລ້ວຈົນບໍ່ມີ. ໄກ່ກໍມາກິນ ໄກ່ກັບເຂົ້າມາຕອດກິນ. ໂອ້ ເພາະວ່າເບື້ອງນີ້ນີ້ ມັນບໍ່ມີຜ້າກັນແສງເນາະ. ໂດຍ ບໍ່ ຄັນຜ້າກັນແສງນີ້ກໍຄືຊິໄດ້ກຸ້ມດົນຢູ່ເຮົາວ່າ. ໂດຍ ເພາະວ່າໄກ່ມັນລອດ ມັນບິນເຂົ້າແຖວນີ້ທັງຄືນ. ແຕ່ກີ້ເພາະມັນຮົກເນາະ. ໂດຍ ມັນຮົກກໍມັນເຂົ້າບໍ່ໄດ້ບາດ. ໂດຍ ເຂົ້າໄດ້ຂ້າງດຽວ ແຕ່ມັນເຂົ້າໄດ້ຂ້າງນີ້. ໂດຍ ໂດຍ. ລົກຫຍ້ານ້ຳອອກນຳ ຢ້ານມັນໃຫຍ່ ຢ້ານມັນ ໂອ້ ຢ່າເອີຍ ງາມໆ ຕົວນີ້. ມາຫາສ່ວນຫຼາຍບໍ່ຄ່ອຍພໍ້ລາວພີ່ນ້ອງເອີຍ. ໂດຍ. ນ້ອຍນັກເນາະ ຊິໄດ້ຢູ່ເຮືອນຢູ່ຊານກໍໄດ້. ຊີວິດໄປແຕ່ລະມື້ບໍ່? ບາງມື້ກໍເຂົ້າປ່າ ຫາໜໍ່ໄມ້ ເກັບໝາກມ່ວງຍາມນີ້ກະ. ໂດຍ. ຄັນ 11 12 ໂມງ ຫຼືວ່າບ່າຍໆ ພຸ້ນລະຈັ່ງເຫັນ ຊັ້ນບໍ່ເຫັນແລ້ວ. ໄປກັບຫຼານເນາະ ຈັກໜ້ອຍເດືອນ 9 ນີ້ນ້ອງເພິ່ນເຂົ້າໂຮງຮຽນພີ່ນ້ອງເອີຍ ຫຼານສາວ. ນີ້ແຫຼະເນາະພີ່ນ້ອງ ແຕ່ລະມື້ກໍບໍ່ໄດ້ໄປໃສແມ່ນບໍ່ຕູ້ຈອຍ? ຢູ່ກັບແມ່ເຖົ້າສອງຄົນ ອຸ້ມອິ້ມ ອຸ້ມອິ້ມແຫຼະເນາະ ເວົ້າກັນ. ເອົາຕົວນີ້ກ່ອນເນາະ ຍອດມັນຢາກກຸດ. ງົວກິນບໍ່ແມ່? ໄກ່. ແມ່ຫາ ໂອ້ຍ ຢ້ານຊິແມ່ບໍ່ເຫັນ. ນີ້ໃສ ອັນນັ້ນ. ເອົ້າ ຄືຝົນຊິຕົກພີ່ນ້ອງເອີຍ. ຄັນຝົນຕົກອີກບາດນີ້ອ່ອນຄັກນີ້ນະ. ຄັນຝົນຕົກນີ້ຖ້ວມເບິດບໍ່ແມ່ນີ້ນະ? ຖ້ວມເບິດ. ໂອ້ ເພາະວ່າມັນອັນນັ້ນພີ່ນ້ອງເອີຍ ມັນໄຫຼມາແຕ່ພຸ້ນເນາະ. ເຈົ້າກິນນ້ຳໜອງສະຫັ້ນ ລະວັງເດ້ ຝົນຕົກນະແມ່ເອີຍ ເພາະວ່າມັນມີປິງຢູ່ໃນຫັ້ນ ປິງມັນໄຫຼມາ. ຕົ້ມກິນບໍ? ໂດຍ ເວລາມັນບໍ່ທຸກບໍ່ທັນກໍກິນນ້ຳໜອງຕົ້ມກິນ. ວ່ານ້ຳກະຕຸກ 10,000 ເນາະພີ່ນ້ອງເນາະ ບັດຂາຍອັນນີ້ບັດໄດ້ແຕ່ 10,000. 10,000 ກໍໄດ້ແຕ່ຄ່ານ້ຳບໍ? ນ້ຳຕຸກໜຶ່ງຕິ. ຄ່າແນວກິນບໍ່ໄດ້. ມື້ນີ້ຫາຊື້ຫຍັງມາກິນມື້ນີ້? ບໍ່ໄດ້ຊື້ແລ້ວ. ໂອ້ ໄດ້ເຂົ້າມາແລ້ວບໍ່ໄດ້ຊື້ຕິ? ແມ່ນ. ເບິ່ງນີ້ພີ່ນ້ອງ ຍອດມັນນະ ເອົາໄປກິນເນາະ ກັບຕຳ. ເຂົ້າມາກໍຫາໝາກມ່ວງກິນກັບໝາກມ່ວງແຫຼະ. ກິນເຂົ້າກັບໝາກມ່ວງ. ອ້າວ ເອົາຕົວນີ້ກ່ອນ. ຖ້າວ່າເພິ່ນເອົາໄປໃສ່ລວກໝີ່ ເພິ່ນກໍໄດ້ແຕ່ອັນໃບຫັ້ນແຫຼະ. ເດັກນ້ອຍເນາະ ຍັງບໍ່ຈັກຄວາມຢູ່. ດຶງບໍ່ໄດ້ ເພາະວ່າມັນແຂງ. ງາມອີ່ຫຼີເດ້ພີ່ນ້ອງເອີຍ ເບິ່ງນີ້. ໂອ້ຍ ເບິ່ງນີ້ ໄປຂາຍຢູ່ຮ້ານຕຳລາວວ່າ. ໄປສົ່ງເຂົາສັ່ງລູກເອີຍ. ຫັ້ນແຫຼະເນາະ ຄັນມີເຄື່ອງປູກມັນກໍບໍ່ໄດ້ຍາກເນາະແມ່ເນາະ. ແມ່ນ. ປູກແລ້ວບໍ່ຂ່າຫະ? ປູກແລ້ວ. ປູກຫົວຂ່າ ຫົວຊິງໄຄແມ່ເອີຍ. ຫົວຊິງໄຄຍັງ ຫົວຊິງໄຄ ຝົນຕົກບາດນີ້ຈັ່ງໄປຂໍນຳເຂົາ. ແມ່ນແຫຼະ ຂໍມາປູກເພື່ອເຈົ້າຂາຍບາດເລີຍຫະ. ແມ່ນ. ຕົ້ມກິນກໍໄດ້ເດ້. ຕົ້ມກິນດີໄອບໍ່? ດີໄອນີ້ ນີ້ ເບິ່ງແດ່ພີ່ນ້ອງ ງາມອີ່ຫຼີ. ຜັກບົ້ງແດງບໍ່ເພິ່ນເອີ້ນນີ້ນະ? ຜັກບົ້ງແດງ ຜັກບົ້ງອັນນີ້ແຫຼະ ອັນດີສຸດນະ ມັນບໍ່ມີຝຸ່ນມີຂຸຍ ທຳມະຊາດເນາະ. ໂດຍ. ບໍ່ຄືອັນແບບຜັກບົ້ງເຂົາປູກຂາຍ ເຂົາຍັງໃສ່ຫວ່ານຝຸ່ນຫວ່ານຫຍັງ. ແມ່ນ ອັນນີ້ທຳມະຊາດ ຕະກີ້ນີ້ໜ້ອຍດຽວໜຶ່ງເນາະ. ໂດຍ. ອອກແມ່ແຜ່ລູກຫຼາຍແລ້ວ ຝົນຕົກໃສ່. ໂດຍ. ມັນບໍ່ງາມອັນນະ. ໂອ້ຍ ເດ້ນີ້ແມ່ ບ່ອນລູກນັ່ງນີ້ ງາມໆນີ້ ເບິ່ງພີ່ນ້ອງ ຜັດກິນເນາະ ຄັນບໍ່ເປັນຫຍັງນີ້ ໃສ່ນ້ຳມັນຫອຍ ໃສ່ອີ່ຫຍັງ ແຊບເລີຍ. ມັນງາມຢູ່ໄປ. ມີຢູ່ບໍ່ນ້ຳມັນຫອຍ? ມາພີ້ ນ້າບ່າວຊິຖາມ ນັ່ງພີ້ໄວ້ ນ້າບ່າວຖາມມາ. ເບິ່ງຊິຖາມນີ້ ມີຫຍັງແດ່ໃນເຄື່ອງຄົວນີ້? ປິ່ນເບິ່ງກ້ອງບ່າວພີ້ລູກ ມີຫຍັງແດ່ທີ່ໃສ່ແນວເຮັດກິນໄດ້ ມີຫຍັງແດ່? ນ້ຳມັນ. ນ້ຳມັນມີຢູ່ບໍ່ເລີຍ? ນ້ຳມັນຫອຍເດ້ມີບໍ່? ບໍ່ມີ. ນ້ຳປາເດ້? ນ້ຳປາຊີອິ້ວມີບໍ່ໃນຄົວອີ່ຫຼ້າ ມີບໍ່? ນ້ຳປາບໍ່ມີ ເບິດແລ້ວ. ນ້ຳຊີອິ້ວ ເບິ່ງນີ້ມີແຕ່ແປ້ງນົວ ຊູລົດນາ ນີ້ເຮືອນຄົວກັບເກືອແມ່ນບໍ່? ຈ້າ ສາມຢ່າງນີ້ແຫຼະ. ບໍ່ອີ່ຫຼ້າ ຄັນຂົ້ວຜັກບົ້ງນີ້ ບໍ່ໄດ້ໃສ່ບໍ່ ນ້ຳມັນຫອຍ ບໍ່ໃສ່ບໍ່? ບໍ່ມີເງິນຊື້. ບໍ່ມີເງິນຊື້. ໂອ້ຍ ຕາກະບາບພີ່ນ້ອງເອີຍ. ໃສ່ແຕ່ຫຍັງສະລູກ? ເກືອແປ້ງນົວບໍ່? ໝາກເຜັດ ເກືອ ແປ້ງນົວ. ໄອ້ດ້າຍຂົ້ວເປັນບໍ່ ຜັກບົ້ງ ຂົ້ວເປັນຢູ່ບໍ່? ບໍ່ເປັນ. ບໍ່ເປັນ. ມີແຕ່ແມ່ຈ້ອຍບໍ່ເຮັດໃຫ້ກິນຫັ້ນລະ. ຄິດຮອດແມ່ຢູ່ບໍ່? ຖາມຈາກໃຈນີ້ ຄິດຮອດຢູ່ບໍ່? ຄິດຮອດ. ເພິ່ນບໍ່ໄດ້ມາຫາບໍ່ລູກ? ບໍ່. ບໍ່. ເວົ້າເຈືອໆ ເອົາມືລົງເລີຍ. ລາວອາຍພີ່ນ້ອງເອີຍ. ຄິດຮອດກໍມີແຕ່ຢູ່ກັບແມ່ຈ້ອຍແຫຼະເນາະ. ເພິ່ນບໍ່ມາຫາເນາະແມ່ຈ້ອຍເນາະ. ໂດຍ. ຢູ່ກັບແມ່ຈ້ອຍເດີ. ໃຫຍ່ມາແລ້ວກະເຮືອນຊານກໍເປັນຂອງເຈົ້າ ຍິນບໍ່? ຫາເງິນໄດ້ແລ້ວກໍ່ຫ້ອງເນາະແມ່ຈ້ອຍເນາະ. ໂດຍ. ໃຫຍ່ມາແລ້ວຫາເງິນໄດ້ແລ້ວກໍ່ຫ້ອງນອນເດີ. ເຫັນບໍ່ແມ່ຈ້ອຍລ້ຽງເຈົ້າເມື່ອຍຄືຫຍັງນີ້? ແຕ່ລະມື້ກໍບໍ່ໄດ້ພາກັນໄປໃສບໍ? ໂດຍ. ວັນເດັກນ້ອຍວານຊືນນີ້ ແມ່ຈ້ອຍພາໄປໃສ? ມື້ ພ ພາເຂົ້າປ່າບໍ່? ຄັນພາຫຼານໄປສຸດນີ້ແມ່ນໄດ້ໄປໃສແມ່? ແບບພາຫຼານໄປຫຼິ້ນແດ່ຫັ້ນນະ. ໄປຫຼິ້ນກໍໄປຫຼິ້ນນຳບ້ານນີ້ແຫຼະ. ຫຼິ້ນນຳບ້ານບໍ່? ອີຫຼ້າບໍ່ໄດ້ມີໝູ່ບໍ່ລູກ? ບໍ່ມີເນາະ. ໝູ່ນະ ເອົາໃຜເຮັດໝູ່? ເອົາໃຜເຮັດໝູ່? ເອົາແມ່ຈອຍ ເອົາແມ່ຈອຍເຮັດໝູ່. ເພິ່ນກໍຫຼິ້ນນຳເຈົ້າຢູ່ບໍ່ຊະ? ບໍ່ໄດ້ຫຼິ້ນ ບໍ່ໄດ້ຫຼິ້ນແຫຼະເນາະ ຜູ້ເຖົ້າແຫຼະເນາະ. ມີແຕ່ໄປຫາເຄື່ອງຂາຍບໍ່ອີຫຼ້າແຕ່ລະມື້? ໂດຍ. ຄ່ຳມາແລ້ວມາເຮືອນ ແຈ້ງມາແລ້ວໄປ. ມື້ເຊົ້ານີ້ເຈົ້າໄປແຕ່ຈັກໂມງກັບແມ່ເຈົ້າຫັ້ນລູກ? ໄປກ່ອນເກົ້າ ຕອນເຊົ້າເລີຍແມ່ນບໍ່? ຕື່ນແລ້ວແມ່ນໄປແລ້ວບໍ່ເຖົ້າຈ່ອຍ? ໂດຍ. ໂອ້ ນີ້ແຫຼະພີ່ນ້ອງເອີຍ ຄຳວ່າສູ້ຊີວິດນີ້ ຄົນເຮົານີ້ສູ້ຊີວິດອີ່ຫຼີ. ໄປຕອນເຊົ້າ ມາແລ້ວຈັ່ງໄດ້ກິນເຂົ້າບໍ່ແມ່? ໄປຕອນເຊົ້າເຂົ້ານ້ຳບໍ່ໄດ້ກິນ. ໄປຫາກິນຢູ່ຕະຫຼາດ. ຫາກິນຢູ່ຕະຫຼາດ. ໃຫ້ແຕ່ຫຼານຫັ້ນແຫຼະໄດ້ກິນກໍໄດ້. ຫໍ່ໄປບໍ່? ບໍ່ໄດ້ຫໍ່ແຫຼະ ຊື້ເຂົ້າຕົ້ມເຂົ້າໜົມໃຫ້ກິນ ມາຈັ່ງໄດ້ໜຶ້ງເຂົ້າ. ໂອ້ ໄປສວຍເພິ່ນຢ້ານບໍ່ທັນເນາະແມ່ເນາະ. ໂດຍ ໄປສວຍບໍ່ທັນບ່ອນນັ່ງ. ບ້ານນອກບ້ານນາເຂົາເຂົ້າມາ ເຂົາກໍນັ່ງປະ ເຮົາຊິໄປນັ່ງໃສລະບາດນີ້. ໂດຍ. ເດີ່ນມັນກໍບໍ່ໄດ້ຫຼາຍປານໃດ. ແມ່ນແຫຼະ. ກໍເລີຍວ່າອາໄສວ່າໄປແຕ່ເຊົ້າແດ່. ນີ້ແມ່ໃຫ້ຫຼົກຫຍ້ານີ້ລູກ ນີ້ໆໆ ກົກແບບນີ້ນີ້. ຫຼົກໄປນຳເນາະ. ມັນສູງຖ້ວມຫົວນີ້ ຕາຍແລ້ວ ເກັບບໍ່ໄດ້ເດ້. ເອົາໄປນັ່ງມັນແຫຼະ ນັ່ງໄດ້ເນາະ ຜັກບົ້ງໂຕກະໄດ້ແລ້ວ ຄັນຢາກນັ່ງ. ຍາມນີ້ຍັງວ່າພໍໄດ້ຂາຍຢູ່ພີ່ນ້ອງເອີຍ ຂາຍຫັ້ນຂາຍນີ້ ເຮັດໄປຫັ້ນແຫຼະເນາະ. ເຮົາກໍອີ່ຕົນເຈົ້າຢູ່ແມ່ເອີຍ. ໂດຍ. ຊີວິດເນາະ. ໂດຍ. ຄົນເຮົານີ້ເລືອກເກີດບໍ່ໄດ້ເດີພີ່ນ້ອງເອີຍ. ຊີວິດ ເບິ່ງໆ ໂຕໃດຍາວ. ແລ້ວກໍສູ້ໄປເນາະ ເຮັດຈັ່ງໃດ? ໂດຍ. ອັນຊິນອນນັ່ງກິນມັນກໍບໍ່ໄດ້ເດ້ພີ່ນ້ອງເອີຍ ເຮົາບໍ່ມີໃຜເດ້ຊະ. ແມ່ວ່າຢາກຖາມຢູ່ ແມ່ລືມ. ວ່າແນວໃດອັນນະ? ອັນນັ້ນ ປູນນະ ເຂົາເອົາມາເຮັດໄປສັງລູກ? ເອົ້າ ຢູ່ໃສບາດນີ້? ໃນເຮືອນຫັ້ນແຫຼະ. ເອົ້າ ແມ່ວ່າຢາກຖາມ. ມີເງິນຈ່າຍເຂົາຢູ່ບໍ່? ບໍ່ແລ້ວ ບໍ່ໄດ້ຈ່າຍແລ້ວເນາະ ເອົາເງິນມາໃສ? ໄອ້ດ້າ ມີຢູ່ບໍ່ເງິນຈ່າຍຄ່າປູນຫະ? ເອົາລູກເນາະ ເງິນຊື້ເຂົ້າກໍຍັງບໍ່ມີ ໄປຈ່າຍຄ່າປູນ. ໃຜເອົາປູນມາປະໄວ້ໄອ້ດ້າ? ແມ່ນ 500,000 600,000 ຜູ້ບອກອັນນະ. ເອົ້າ ເນາະ ໄອ້ດ້າຫາເງິນຈ່າຍເດີບາດນີ້ ໄອ້ດ້າ ຫາໄວ້ໃສບາດນີ້? ຕ້ອງວ່າໃຜເດ້ວ່າ ເຂົາສັ່ງມາບໍ່? ບໍ່ແມ່ນລູກພະມີສັ່ງມາບໍ່? ຈັກແລ້ວເນາະ ໄອ້ດ້າເນາະ. ໄປສະພາອ້າຍໄປເບິ່ງແດ່ໄປ. ກໍວ່າແມ່ກໍບໍ່ໄດ້ສັ່ງອີ່ຫຍັງເຂົາມານະ. ເປັນໂທດເຂົາພໍແຮງແລ້ວເນາະ ດ້າເນາະ. ໄປ ໄປ ໄປຊະ ໄປເບິ່ງເນາະ ຈັກໜ້ອຍມັນຈັ່ງມາຕັດໃໝ່. ຈະເອົາໂຕນີ້ໄປໃສ່ລະ. ອ້າວ ບາດນີ້ ໄປເນາະ ເອົາປູນມາປະໄວ້ໃຫ້ຕູ້ຈ່ອຍບາດນີ້ພີ່ນ້ອງເອີຍ. ມີເງິນຈ່າຍໃຫ້ຢູ່ບໍ່ບາດນີ້? ເອົ້າ ເນາະ ຕົກໃຈບໍ່ມາເຊົ້ານີ້ໄອ້ດ້າ? ໂອ້ ລອງນັບເບິ່ງດູຫາຈັກສອບ ມາພີ້ ຂຶ້ນມານັບນຳບ່າວເບິ່ງດູ. ປັດ ເຫັນແຕ່ບໍ່ມີສັ່ງມາບໍ່ ວ່າເອົາມາເຮັດຫຍັງໃຫ້ແລ້ວ. ເຮັດຈັ່ງໃດໄອ້ດ້າ? ນັບໄປ. ແມ່ນໄໝ? ແມ່ນຢູ່ບໍ່? ໄປນັບ. ເອົ້າ ພີ່ນ້ອງເອີຍ ໃຜມາປົງປູນໄວ້ຢູ່ເຮືອນເຈົ້າບາດນີ້? ໜຶ່ງ ສອງ ສາມ ສີ່ ຫ້າ ຫົກ ສອບ. ເອົ້າ ຈັ່ງໃດ ເຮັດແນວໃດຊິມີເງິນຈ່າຍເຂົາ ເປັນໂທດເຂົາໄດ້ບາດນີ້. ໂອ້ຍ ສອບໜຶ່ງບໍ່ແມ່ນ 60-70 ພຸ້ນບໍ? ຈັກແລ້ວ ບໍ່ເຄີຍຊື້ຈັກເທື່ອເລີຍ ເນາະ ໄອ້ດ້າ. ມີຢູ່ບໍ່ເງິນຈ່າຍມັນອີ່ລະ? ບໍ່ມີ. ອ້າວ ບາດນີ້ເຮັດຈັ່ງໃດເນາະບາດນີ້? ເປັນໂທດເຂົາແລ້ວ ເປັນໂທດເປັນໜີ້ແລ້ວບາດນີ້. ເນາະ ເຂົາເອົາມາໃຫ້ເຮົາບໍ່ລູກ? ຮະ? ບໍ່ຮູ້. ເບິ່ງນີ້ຢ່າເປັນໂທດນະ ເບິ່ງຊົງນີ້ເນາະ. ບໍ່ມີເງິນຈ່າຍແລ້ວເປັນໂທດເຂົາແລ້ວບາດນີ້. ຄັນນ້າບ່າວໃຫ້ນີ້ຊິເອົາບໍ່? ເອົາບໍ່? ເອົາຊິເຮັດຫຍັງ? ເຮົາບອກປ້າລຸງເບິ່ງດູ. ເອົາໄປເຮັດຫຍັງລູກ? ກໍອັນນີ້ ກໍນີ້ ເອົາຊັ້ນນະ ບ່າວເອົາໃຫ້ເດີຊັ້ນເດີ. ຂອບໃຈ ໃຈເດີລູກ. ເຮັດຈັ່ງໃດຂອບໃຈ? ນ້າບ່າວຊື້ມາໃຫ້ ເຫັນບໍ່? ນ້າບ່າວຄິດວ່າແລ້ວ ຄັນຊຸມເຈົ້າມາແຕ່ຫາເຄື່ອງຂາຍ ບໍ່ ມາເຫັນປູນຢູ່ເຮືອນ ຊຸມເຈົ້າຕ້ອງຕົກໃຈໂລດ ນ້າບ່າວຄິດວ່າ. ຄືຊ່ວງຊື້ໄມ້ ນ້າບ່າວຍັງວ່າ ມາເຊີໄພ ຊຸມເຈົ້າຍັງຢ້ານແຫຼະ. ມື້ນີ້ນ້າບ່າວຊື້ມາໃຫ້ເດີ. ມື້ເຊົ້ານີ້ບໍ່ເຫັນໃຜ ມື້ເຊົ້ານີ້ມາບໍ່ເຫັນໃຜ ແລ້ວກໍເລີຍວ່າໃຫ້ເຂົາເອົາລົງໃຫ້. ໂອ້ ປູນຫົກສອບ ເຮົາຊື້ມາໃຫ້. ເອົາມາມື້ເຊົ້ານີ້ບໍ່? ແມ່ນ. ໂອ້ ມາແລ້ວຕົກໃຈບໍ່? ເອົາມາແລ້ວຂອງໃຜວ່າ ຂອງລູກພາມີຊື້ມາບໍ່ ພັດມາພັດບໍ່ເຫັນຄົນ ເອົາວ່າ ຄິດວ່າໃຜມາປະປູນໄວ້ຢູ່ເຮືອນເນາະ. ບໍ່ ຢ້ານວ່າລາງເທື່ອມີຄົນມາຝາກມາ ໂອ້ ອີ່ສັງຫັ້ນນະ. ພັດບໍ່ຮູ້ເຈົ້າຂອງເນາະ. ຢ້ານວ່າພວກເດີ່ນໂຕນີ້ ຢ້ານວ່າເຂົາຊື້ຢາກມາເຮັດຫຼັກຮົ້ວອີ່ຫຍັງເຂົາຫັ້ນນະ. ອໍ ໂດຍ ໂດຍ ໂດຍ. ຄົນບໍ່ຢູ່ຊ່າງມາປະວ່າ. ເຮົານີ້ແຫຼະຊື້ມາໃຫ້ ມາບໍ່ເຫັນກໍເລີຍວ່າປະໄວ້ນີ້. ອໍ ໂດຍ ກໍນີ້ແຫຼະ ເຫິງເຕີບແລ້ວແຫຼະເນາະ. ໂດຍ ມາໃຫ້ ພັດບໍ່ເຫັນເຈົ້າ ກໍເລີຍເມື່ອຍຖ້າ ແລ້ວກໍເມືອ. ອໍ ໂດຍ ປູນຫົກສອບເດີ ເຮົາຊື້ມາໃຫ້ເຈົ້າ. ໂດຍ ນີ້ແຫຼະເນາະ ຊື້ມານີ້ແຫຼະພີ່ນ້ອງເອີຍ ຊື້ມາໃຫ້ຊ່າງເພິ່ນກໍ່ປິດອັນນີ້ໃຫ້ແມ່ຕູ້ຈ່ອຍເພິ່ນເນາະ. ປິດອັນນີ້ທີ່ວ່າເວົ້າມື້ນັ້ນແຫຼະແມ່ເອີຍ. ໂດຍ ເປັນເງິນຂອງແມ່ບົວວັນເດີ. ໂດຍ ເພິ່ນຢູ່ແຄນາດາ ເພິ່ນໃຫ້ລູກສາວເພິ່ນຝາກເງິນມາໃຫ້ເຮົາ. ເອົາຊະເນາະ ຖືວ່າເປັນເງິນທັງໝົດທັງມວນນີ້ ເປັນເງິນຂອງແມ່ບົວວັນຫັ້ນແຫຼະ ແມ່ຈ່ອຍເອີຍ. ເພິ່ນໃຫ້ເຮົານີ້ມາເປັນສະພານບຸນໃຫ້ເຈົ້າ. ຊ່າງກໍໄດ້ລົມກັບຊ່າງເລົາແລ້ວ ເພິ່ນວ່າໃຫ້ຊື້ປູນມາເດີ ເພິ່ນວ່າ ທີ່ວ່າມາກໍ່ເຮືອນໃຫ້ເຈົ້າຫັ້ນແຫຼະ. ໂດຍ ທັງກໍ່ ແລ້ວກໍທັງສາບ ແບບໂບກຫັ້ນນະ ບ້ານເຮົາເອີ້ນເນາະ. ໂດຍ ກໍຢູ່ທີ່ 2 ລ້ານ 8 ເພິ່ນວ່າ. ໂດຍ ນີ້ແຫຼະເນາະ ເພາະວ່າມັນສູງແດ່ພີ່ນ້ອງເອີຍ ສູງແລ້ວມັນກໍກວ້າງເຕີບເນາະ. ໂດຍ ມັນກວ້າງແລ້ວ ເພື່ອເພິ່ນມາເຮັດ ແລ້ວກໍເຮັດຫ້າງເຮັດຫຍັງຂຶ້ນຫັ້ນນະ ເວົ້າແລ້ວກໍເຮັດຊັ້ນສູງ. ໂດຍ ໂດຍ ເພື່ອອັດທວນເນາະ ມັນກໍປອດໄພກາງຄ່ຳກາງຄືນ. ໂດຍ ເວລາເຈົ້າໄປຫັ້ນໄປນີ້ ພີ່ນ້ອງເອີຍ ກໍແມ່ກໍຊິບໍ່ຢ້ານປານໃດ ບາດນີ້ມີບ່ອນອັດ. ແມ່ນ ແລ້ວກໍໄປກາງເວັນກໍບໍ່ຢ້ານປານໃດ ອັນນີ້ໄປກາງເວັນກໍເປັນຫ່ວງ ຢ້ານເຂົາມາປ້ຳມາປີນຂຶ້ນ. ແມ່ນແຫຼະເນາະ ເພາະວ່າເຂົ້ານ້ຳຊ້ຳປາຫຍັງກໍຢູ່ໃນເບິດ. ໂດຍ ເພາະວ່າເພິ່ນບໍ່ມີເຮືອນຄົວພີ່ນ້ອງເອີຍ ເພິ່ນ ໂດຍ ເຄື່ອງຂອງຫຍັງ ເວລາເພິ່ນບໍ່ຢູ່ ເພິ່ນກໍຍັດໄວ້ເທິງນີ້ເບິດແມ່ນບໍ່? ໂດຍ ອໍ ຄືລົດເຈົ້າຄືກັນ ລົດມໍເຕີໄຊຄັນໜຶ່ງ ບັດຄັນເຂົາລັກເອົາໄປພໍແຮງ. ໂດຍ ຫາຊື້ໂສ້ຊື້ຫຍັງ ເພາະມັນບໍ່ມີຄອກບໍ່ມີຫຍັງເນາະ. ໂດຍ ເພາະມີເຮືອນຄົວ ໃຄເຮົາເອົາເຂົ້າໄປໄວ້ໃນຫັ້ນ. ແມ່ນ ສະບາຍ ເຮືອນຄົວ ເຮືອນບ່ອນດັງຟືນດັງໄຟ. ໂດຍ ມັນກໍສະບາຍ ອັນນີ້ພັດຄັນຊິເຮັດຢູ່ເທິງ ເພາະມັນອັນນັ້ນເນາະ ຢ້ານມັນດຳ ມັນດຳ. ແມ່ນແຫຼະເນາະ ເພາະວ່າແມ່ເຖົ້າເຮົາກໍບໍ່ເຮັດໄດ໋ ມີເຮືອນຄົວກໍບໍ່ຢາກເຮັດຢູ່ໃນ ພີ່ນ້ອງເອີຍ. ໂດຍ ເພາະວ່າລົດນີ້ ຄັນຄົນເອົາໄປກໍສ່ຳຕັດຕີນຕັດມືຫັ້ນແຫຼະ ພີ່ນ້ອງເອີຍ ລາວກໍມີຄັນດຽວນີ້ໃນຊີວິດລາວກໍໄດ້. ໂດຍ ຄັນບໍ່ມີລົດນີ້ແຮ່ງລຳບາກເນາະແມ່ເນາະ. ໂດຍ ມີລົດກະມັນຊິເພແລ້ວ ມັນດັງຄວກໆຢູ່ ຈັກມັນດັງ. ໂອ້ ບໍ່ແມ່ນສະເຕີຫ້ຽນບໍ? ບໍ່ແມ່ນ ບໍ່ ສະເຕີນີ້ບໍ່ໄດ້ຫ້ຽນ ເປັນນຳຫຍັງເນາະ? ມັນດັງຢູ່ໃນ. ປ່ຽນຕະຫຼອດຢູ່ບໍ່? ແປງເລື້ອຍໆຢູ່ບໍ່ ຫຼືວ່າຈັ່ງໃດ? ແປງຕະຫຼອດ. ໂອ້ ມັນດັງແລ້ວກໍໄປຫາແປງ ໝົດເງິນນຳແປງລົດນີ້ກໍພໍແຮງ. ໂດຍ ອ້າວເນາະ ສູ້ຊົນໄປພີ່ນ້ອງເອີຍ. ອັນນີ້ກະລີນມັນຮົ່ວຢູ່ ເຮົາຄ້ຳໄວ້ແບບນີ້. ໂອ້ ຄ້ຳໄວ້ແລ້ວກະລີນມັນຮົ່ວ ມັນຊຶມ. ຈັກປີແລ້ວເຈົ້າຊື້ນີ້? ໂອ້ ລູກເອີຍ ຈົນຈື່ບໍ່ໄດ້. ດາວເອົາບໍ່ ຫຼືຊື້ສົດ? ດາວເຂົາເອົາເງິນມາໃສ່ຊື້. ຍັງບໍ່ມີຮອດປ້າຍຕິ? ບໍ່ມີເງິນໄປເອົາປ້າຍເລີຍ. ຂີ່ໄປເນາະ ລະວັງຕຳຫຼວດໄດ໋ ອາດາ ໃສ່ຢູ່ບໍ່ກັນນັອກ ອາດາ? ຕຳຫຼວດປັບໃໝເດ້ເນາະ ບໍ່ໄດ້ໃສ່ກັນນັອກ. ໂອ້ ປ້າຍລົດກໍບໍ່ມີເນາະ ອີ່ຫຍັງກໍບໍ່ຄົບ ມັນກໍຢາກວ່າຢູ່ໄດ໋. ໂດຍ ບັດປັບເຂົາລັດ ເຂົາກໍເອົາໄປເບິດ ໜັງສືເຮົາກໍບໍ່ມີ ເຂົາກໍວ່າລົດຂະໂມຍມາແຫຼະ. ຄ່ອຍໄປຄ່ອຍມາ ລະມັດລະວັງແດ່ເດີ ທັງສອງຄົນກໍໄດ້. ໂດຍ ເອົາ ສຸດທ້າຍນີ້ເນາະ ເຮົາກໍຢາກໃຫ້ເຈົ້າຂອບບຸນຂອບຄຸນແມ່ບົວວັນເດີ. ໂດຍ ພ້ອມດ້ວຍຫຼານສາວ ຫຼືວ່າລູກສາວເພິ່ນນີ້ແຫຼະ. ໂດຍ ເພິ່ນຢູ່ແຄນາດາພຸ້ນແຫຼະແມ່ເອີຍ. ໂດຍ ເຮົາໄປຫາຊ່າງແລ້ວ ຖ້າບໍ່ມາມື້ອື່ນກໍເປັນມື້ຮື. ໂດຍ ເພາະວ່າເພິ່ນກໍຄາວຽກແດ່ ເພິ່ນວ່າ ມີແຕ່ຊື້ປູນມາໄວ້ ເພິ່ນວ່າ. ໂດຍ ຝາກຂອບບຸນຂອບຄຸນເພິ່ນແດ່ເດີແມ່ຈ່ອຍ. ກໍຂໍຂອບບຸນຂອບຄຸນແມ່ບົວວັນກັບລູກສາວເດີ ທີ່ມາຊ່ວຍແມ່ຈອຍ ຊື້ປູນໃຫ້ ທີ່ມາອັດທວນເຮືອນ ກໍຂໍໃຫ້ແມ່ຢູ່ດີມີແຮງ ຄວາມເຈັບຢ່າໃຫ້ໄດ້ ຄວາມໄຂ້ຢ່າໃຫ້ມີເດີ ຫາເງິນຫາທອງກໍໃຫ້ຂຶ້ນໃຫ້ເກີນ ໃຫ້ລ່ຳໃຫ້ລວຍກວ່າເກົ່າ ໄປບໍ່ໃຫ້ຄາ ມາບໍ່ໃຫ້ຂ້ອງ ໄປໃກ້ມາໄກກໍຂໍໃຫ້ຕະຫຼອດປອດໄພ ຂໍໃຫ້ມາຮອດເຮືອນຮອດຊານເດີແມ່ເດີ ສາທຸ ຕໍ່ນີ້ຕໍ່ໄປກໍຂໍໃຫ້ແມ່ຢູ່ເປັນຮົ່ມໂພຮົ່ມໄຊ ໃຫ້ລູກໃຫ້ຫຼານຕໍ່ໆໄປເດີແມ່ເດີ ສາ ເອົາ ສາທຸເນາະ ເອົາ ຈັ່ງໃດເຮົາກໍຊິມາອັບເດດເນາະ ຖ້າວ່າຊ່າງເພິ່ນມາກໍຊິຖ່າຍໃຫ້ແມ່ເພິ່ນເບິ່ງ ໂດຍ ຈັ່ງໃດຄລິບນີ້ກໍຢາກໃຫ້ພໍ່ແມ່ພີ່ນ້ອງເປັນກຳລັງໃຈໃຫ້ແມ່ຈອຍ ໂດຍ ຜູ້ໃດທີ່ວ່າພໍ້ບັນຫາເນາະພີ່ນ້ອງເນາະ ຫຼາຍໆຢ່າງໃນຄອບຄົວ ກໍໃຫ້ເບິ່ງແມ່ຈອຍເປັນຕົວຢ່າງ ພີ່ນ້ອງເອີຍ ທີ່ວ່າລາວຍັງສູ້ຊີວິດ ສູ້ຊີວິດກັບຫຼານ ສົງໄສນີ້ພາຫຼານໄປແຕ່ເຊົ້ານະ ຢາກນອນໃນຍາມໃດກໍຢາກນອນ ຕາກະບາບ ພີ່ນ້ອງເອີຍ ເດັກນ້ອຍ ປົກກະຕິນີ້ນອນນີ້ຕື່ນສວຍເດ້ເນາະ ໄປແຕ່ 5 ໂມງເຊົ້າພຸ້ນແຫຼະລູກເອີຍ ສະລຸ່ມມືດວ່າແລ້ວກັນເນາະ ຕະຫຼາດມັນກໍໄກ ເພື່ອໄປຮອດ ແມ່ນໆ ເອົາ ສູ້ໆເດີລູກເດີ ນ້າບ່າວເປັນກຳລັງໃຈໃຫ້ ໂດຍ ໃຫຍ່ໄວໆເນາະ ແຮງເບັງອອກ ເບັງອອກ ໃຫຍ່ໄວໆ ໃຫຍ່ໄວໆ ຈັກໜ້ອຍນີ້ ຫາເງິນໃຫ້ແມ່ຈອຍໃຊ້ເດີ ໃຫຍ່ຮຽນເກັ່ງໆ ແມ່ຈອຍຊີວິດທຸກເນາະ ໂດຍ ເອົາ ເຮົາເມືອປະເດີແມ່ເດີ ບັດນີ້ເດີ ໂດຍ ສະບາຍດີລະ ມາ ໂອເຄ ພີ່ນ້ອງເອີຍ ຄລິບນີ້ບ່າວພາມີຂອບບຸນຂອບຄຸນເນາະ ທາງແມ່ບົວວັນເດີ ຢູ່ທາງແຄນາດາພຸ້ນແຫຼະ ພີ່ນ້ອງເອີຍ ກັບລູກສາວ ຫຼືວ່າຫຼານສາວເພິ່ນໄດ້ຝາກເງິນມາໃຫ້ບ່າວພາມີ ຊື້ປູນມາໃຫ້ລາວ ພີ່ນ້ອງເອີຍ ບ່າວພາມີກໍຊິດຳເນີນການໃຫ້ລາວ ຖ້າວ່າໃຜເບິ່ງຄລິບບ່າວພາມີກໍຢ່າລືມເບິ່ງໂຄສະນາແດ່ເດີ ພີ່ນ້ອງເອີຍ ຊ່ວງນີ້ກໍວິວນ້ອຍໆ ພີ່ນ້ອງເອີຍ ສອງສາມຄລິບຈັ່ງໄດ້ເນາະ 2-3 ດອນກໍໄດ້ ພີ່ນ້ອງເອີຍ ແລະ ບ່າວພາມີກໍສູ້ຊີວິດ ຖ່າຍຄລິບກະວິວບໍ່ຂຶ້ນຄືໝູ່ ພີ່ນ້ອງເອີຍ ແຕ່ເຮົາກໍສູ້ເນາະ ເຮັດໄປເພື່ອຊິຊ່ອຍເຫຼືອຜູ້ທຸກຜູ້ຍາກ ເພາະວ່າເຮົາກໍຖືກຊ່ອຍເຫຼືອມາ ພີ່ນ້ອງເອີຍ ສີ່ຫ້າຄລິບ ພີ່ນ້ອງເອີຍ ຈັ່ງໄດ້ 5 ດອນ 6 ດອນ ກໍບໍ່ແມ່ນຂອງງ່າຍ ແຕ່ກໍການເຮັດຢູທູບເຮົາວິວບໍ່ຫຼາຍຄືເພິ່ນເນາະ ຖ້າວ່າເພິ່ນເບິ່ງບໍ່ເບິ່ງຄລິບ ເພິ່ນເຫັນໂຄສະນາແລ້ວເພິ່ນປັດອອກກໍຄືບໍ່ໄດ້ແຫຼະ ພີ່ນ້ອງເອີຍ ວ່າຈັ່ງໃດບ່າວພາມີກໍຂອບບຸນຂອບຄຸນແມ່ຫຼາຍໆເດີ ກັບເອື້ອຍເນາະ ຂໍໃຫ້ຢູ່ດີມີແຮງ ພໍ້ແຕ່ຄວາມສຸກຄວາມຈະເລີນເນາະ ສຸກກາຍສະບາຍໃຈ ໃຫ້ມາໃນມື້ນີ້ກໍຂໍໃຫ້ໄຫຼກັບຄືນຫາແມ່ ແລະກໍເອື້ອຍຮ້ອຍເທົ່າພັນເທົ່າເດີເນາະ ຂໍໃຫ້ແມ່ເປັນຮົ່ມໂພຮົ່ມໄຊໃຫ້ລູກໃຫ້ຫຼານຕະຫຼອດໄປແມ່ເອີຍ ຢູ່ຊ່ອຍຜູ້ທຸກຜູ້ຍາກເນາະ ເບິ່ງແຍງຜູ້ທຸກຜູ້ຍາກຕະຫຼອດໄປເດີເນາະ ໄປ ສຳລັບຄລິບນີ້ພີ່ນ້ອງເອີຍ ຂໍຈົບຄລິບເນາະ ພົບພໍ້ຄລິບໜ້າ ສະບາຍດີພີ່ນ້ອງ.